ອັນຍອງອາເຊໂຍ ຮຽນພາສາເກົາຫຼີງ່າຍໆກັບຄູລູກເປັດ ແລະ ຄລິບນີ້ເຮົາຈະມາຮຽນຄວາມແຕກຕ່າງລະຫວ່າງພາສາເກົາຫຼີ ແລະ ພາສາລາວ ຊຶ່ງມັນຄ່ອນຂ້າງມີຄວາມທ້າທາຍຫຼາຍ, ສະນັ້ນຈຶ່ງເໝາະກັບຜູ້ທີ່ຕ້ອງການທີ່ຈະໄປຮຽນຕໍ່ ຫຼື ຍົກລະດັບພາສາເກົາຫຼີ. ແລະ ເມື່ອທຽບກັນແລ້ວ, ຄວາມແຕກຕ່າງຈະຢູ່ປະມານເຈັດຮູບແບບ ກໍຄື ໜຶ່ງ ຕຳແໜ່ງຄຳໃນປະໂຫຍກທີ່ສະຫຼັບກັນ, ສອງ ມີການຜັນຄຳກິລິຍາ ແລະ ຄຳຄຸນນາມ, ສາມ ມີລະດັບການນຳໃຊ້, ສີ່ ມີຄຳຊີ້ຕຳແໜ່ງໃນປະໂຫຍກ, ຫ້າ ມີການຜັນຮູບກາລະເວລາ, ຫົກ ມີກົດການອອກສຽງ ແລະ ສຸດທ້າຍ ຮູບແບບທີເຈັດ ຮູບແບບການຂຽນ. ເຮົາມາເບິ່ງຂໍ້ທີໜຶ່ງ ຕຳແໜ່ງຄຳໃນປະໂຫຍກທີ່ສະຫຼັບກັນ. ໂຄງປະກອບຂອງພາສາ ຫຼັກໆມັນຈະປະກອບຢູ່ສາມຢ່າງ, ໜຶ່ງ ແມ່ນຄຳຕົວຕັ້ງ, ສອງ ແມ່ນຄຳກິລິຍາ, ສາມ ແມ່ນຄຳປະກອບ. ຊຶ່ງໃນໂຄງປະກອບຂອງພາສາລາວ ເຮົາຈະເຫັນວ່າຄຳຕົວຕັ້ງຈະມາອັນດັບໜຶ່ງ, ອັນດັບສອງຕໍ່ມາແມ່ນຄຳກິລິຍາ, ສາມ ຈຶ່ງແມ່ນຄຳປະກອບ. ສ່ວນພາສາເກົາຫຼີ ຄຳຕົວຕັ້ງຈະມາອັນດັບໜຶ່ງ, ອັນດັບສອງຈະເປັນຄຳປະກອບ, ອັນດັບສາມຈຶ່ງຈະເປັນຄຳກິລິຍາ. ທຸກຄົນຈະເຫັນວ່າມັນສະຫຼັບກັນຢູ່ບ່ອນຄຳກິລິຍາເນາະ. ພາສາລາວເຮົາກິລິຍາຈະນຳມາທີສອງເນາະ, ສ່ວນພາສາເກົາຫຼີກິລິຍາຈະໄປຢູ່ທາງທ້າຍ. ສະນັ້ນຄູລູກເປັດຈຶ່ງລຽງໜຶ່ງ ສອງ ສາມ ຕາມໂຄງປະກອບຂອງພາສາລາວ. ຄູລູກເປັດລຽງເພື່ອໃຫ້ເຫັນພາບຕຳແໜ່ງທີ່ມັນສະຫຼັບກັນຊື່ໆເດີທຸກຄົນ. ເຮົາມາເບິ່ງຕົວຢ່າງໃນປະໂຫຍກ. ພາສາລາວເຮົາເວົ້າວ່າ ຂ້ອຍກິນເຂົ້າ. ພາສາເກົາຫຼີກໍສະຫຼັບກັນຢູ່ບ່ອນວ່າ ຂ້ອຍ ເຂົ້າ ກິນ ກິລິຍາຢູ່ທ້າຍເນາະ. ແລະ ສຳລັບຜູ້ໃດທີ່ຮຽນພາສາຕ່າງປະເທດໃໝ່ໆ ເລີ່ມຈາກສູນເລີຍ ກໍຈະມີຄວາມສັບສົນ, ມີຄວາມບໍ່ເຂົ້າໃຈກ່ຽວກັບໂຄງປະກອບຂອງປະໂຫຍກ ເຊັ່ນວ່າ ຄຳຕົວຕັ້ງແມ່ນຫຍັງ, ຄຳກິລິຍາແມ່ນຫຍັງ ຫຼື ຄຳປະກອບແມ່ນຫຍັງ. ຕົວຢ່າງຜູ້ຕິດຕາມຄົນນີ້ເນາະ ເພິ່ນໄດ້ສົ່ງຂໍ້ຄວາມມາສ່ວນຕົວເລີຍ. ຄຳຕົວຕັ້ງມັນຈະເປັນຄຳນາມ ຫຼື ກຸ່ມຄຳນາມ ທີ່ຈະເປັນປະທານຂອງປະໂຫຍກ ຫຼື ເປັນຜູ້ກະທຳ, ເປັນຜູ້ສະແດງ. ແລ້ວບາດນີ້ຄຳນາມແມ່ນຫຍັງ? ຄຳນາມມັນກໍຄືຊື່ໃນການທີ່ຈະໃຊ້ເອີ້ນສິ່ງຂອງ, ເອີ້ນຄົນ, ເອີ້ນສັດຕ່າງໆ. ຕົວຢ່າງ ທ້າວກໍ, ຕົວແມວ, ໂຮງຮຽນ, ນັກຮຽນ, ໂຮງໝໍ, ມີຫຍັງຕ່າງໆ. ຕໍ່ມາ ຄຳກຳມະ ຫຼື ເອີ້ນວ່າຄຳກິລິຍາແມ່ນຫຍັງ? ມັນກໍຄືບັນດາຄຳທີ່ສະແດງເຖິງກິລິຍາທ່າທາງ, ການກະທຳ ຫຼື ການເຄື່ອນໄຫວຕ່າງໆຂອງຄຳຕົວຕັ້ງ. ຕົວຢ່າງຄຳວ່າ ກິນ, ນອນ, ໄປ, ມາ, ຊື້, ຂາຍ, ຮ້ອງ, ຫົວ ແລະ ອື່ນໆ. ສ່ວນຄຳປະກອບແມ່ນຫຍັງ? ຄຳປະກອບກໍແມ່ນພວກຄຳນາມ ຫຼື ກຸ່ມຄຳນາມ ຄືກັນກັບຄຳຕົວຕັ້ງ, ແຕ່ເຮັດໜ້າທີ່ຕ່າງກັນຢູ່ບ່ອນວ່າມັນເປັນຜູ້ຖືກກະທຳ. ຕົວຢ່າງຄຳຕົວຕັ້ງຂ້ອຍເນາະ ເປັນຄຳນາມທີ່ເປັນຄຳແທນນາມ. ການກະທຳແມ່ນກິນ, ກິນຫຍັງ ແລະ ສິ່ງທີ່ຖືກກິນ ຫຼື ສິ່ງທີ່ຖືກກະທຳກໍຄືເຂົ້າ, ກໍຄືຂ້ອຍກິນເຂົ້າ. ຕໍ່ມາ ຕຳແໜ່ງປະໂຫຍກບອກເລົ່າທີ່ສະແດງເຖິງລັກສະນະ ກໍຄືມີຄຳຄຸນນາມ, ຄຳວິເສດນີ້ຕຳແໜ່ງມັນຈະຄືກັນ. ບາດນີ້ຄຳຄຸນນາມແມ່ນຫຍັງ? ຄຳຄຸນນາມກໍຄືຄຳທີ່ບອກລັກສະນະຂອງຄຳນາມ. ຕົວຢ່າງບັນດາຄຳ ງາມ, ບໍ່ງາມ, ສູງ, ຕ່ຳ, ດຳ, ຂາວ, ໄວ, ຊ້າ ແລະ ອື່ນໆອີກຫຼາຍເນາະ. ຄຳຄຸນນາມ ແລະ ຄຳວິເສດແມ່ນເຮັດໜ້າທີ່ບອກລັກສະນະເຊັ່ນກັນເດີ. ແຕ່ວ່າຄຳຄຸນນາມມັນບອກລັກສະນະຂອງຄຳນາມ ຫຼື ຄຳຄຸນນາມດ້ວຍກັນ. ສ່ວນຄຳວິເສດແມ່ນເອົາໄວ້ຂະຫຍາຍຄຳກິລິຍາ ຫຼື ຄຳວິເສດດ້ວຍກັນ. ຕົວຢ່າງຄຳວິເສດແມ່ນດີເນາະ, ເຮັດດີ ແມ່ນຂະຫຍາຍຄຳວ່າເຮັດ, ເຮັດແນວໃດ? ເຮັດດີ, ເພາະວ່າເຮັດແມ່ນຄຳກິລິຍາເນາະ, ສະນັ້ນດີແມ່ນຄຳຂະຫຍາຍຄຳກິລິຍາເປັນຄຳວິເສດ. ຕົວຢ່າງຄຳວ່າດີແທ້, ດີກໍແມ່ນຄຳວິເສດ, ແທ້ກໍແມ່ນຄຳວິເສດ, ສະນັ້ນມັນຂະຫຍາຍຄຳວິເສດ ແລະ ວິເສດນຳກັນ. ຕໍ່ມາເນາະ, ຖ້າວ່າມັນມີຄຳຂະຫຍາຍເຂົ້າມາຊ່ວຍ, ໂຄງສ້າງປະໂຫຍກກໍຈະມີການສະຫຼັບຕຳແໜ່ງກັນເຊັ່ນກັນ. ຕົວຢ່າງປະໂຫຍກເມື່ອກີ້ນີ້ ຂ້ອຍງາມ, ໃຫ້ຮູ້ຊື່ໆວ່າຂ້ອຍງາມ. ແຕ່ຖ້າວ່າມີຄຳຂະຫຍາຍທີ່ເປັນຄຳນາມເຂົ້າມາຊ່ວຍ, ຂ້ອຍເປັນຄົນງາມ. ຄົນກໍຄືຄຳນາມເນາະ ທີ່ຈະມາຂະຫຍາຍໃຫ້ຮູ້ວ່າເປັນຄົນງາມ. ຖ້າມາແປຕາມຕົວຢ່າງ ຕາມຕຳແໜ່ງໂຄງປະກອບຂອງພາສາເກົາຫຼີ ຈະແປວ່າ ຂ້ອຍງາມເປັນ, ເຫັນວ່າສະຫຼັບກັນແມ່ນບໍ່? ແລະ ລອງມາຍົກຕົວຢ່າງອີກຄຳນາມອື່ນທີ່ມາຂະຫຍາຍ ເຊັ່ນ ປ່ຽນຈາກຄຳນາມທີ່ເປັນຄົນ ລອງມາປ່ຽນເປັນເຈົ້າສາວ ຈະເປັນປະໂຫຍກວ່າ ຂ້ອຍເປັນເຈົ້າສາວທີ່ງາມ. ຖ້າມາເປັນໂຄງສ້າງພາສາເກົາຫຼີທີ່ມັນສະຫຼັບກັນກໍຄື ຂ້ອຍເຈົ້າສາວທີ່ເປັນ. ຕໍ່ມາຄຳບຸບພະບຸດເນາະ ທີ່ບອກເວລາ, ສະຖານທີ່ ນີ້ກໍມີຕຳແໜ່ງທີ່ສະຫຼັບກັນເຊັ່ນກັນ. ເຊັ່ນໃນພາສາລາວເຮົາຈະວ່າທີ່ໂຮງຮຽນ, ທີ່ຫໍສະໝຸດ ຫຍັງຕ່າງໆ. ສ່ວນໃນພາສາເກົາຫຼີຕຳແໜ່ງມັນຈະເປັນວ່າໂຮງຮຽນທີ່. ຈະເຫັນວ່າໃນພາສາລາວ ຄຳບຸບພະບຸດຈະມາວາງໄວ້ທາງໜ້າຄຳນາມ, ສ່ວນໃນພາສາເກົາຫຼີກົງກັນຂ້າມກໍຄື ຄຳບຸບພະບຸດຈະວາງໄວ້ທາງຫຼັງຄຳນາມ. ແລະ ຕໍ່ມາ ຄຳຊ່ວຍກິລິຍາກໍຢູ່ໃນຕຳແໜ່ງທີ່ສະຫຼັບກັນ. ຄຳຊ່ວຍກິລິຍາແມ່ນຄຳທີ່ຊ່ວຍໃຫ້ກິລິຍາມີຄວາມໝາຍທີ່ຊັດ ເຈນຂຶ້ນ, ເຊິ່ງມັນຈະມັກໄປກັບຄຳກິລິຍາສະເໝີ. ມາເບິ່ງຕຳແໜ່ງໃນປະໂຫຍກ, ພາສາລາວເວົ້າວ່າຢາກນອນ, ໃນພາສາເກົາຫຼີຈະເປັນວ່ານອນຢາກ. ຈະເຫັນວ່າຕຳແໜ່ງກິລິຍາຊ່ວຍ ພາສາລາວຈະຢູ່ຂ້າງໜ້າຄຳກິລິຍາສະເໝີ, ສ່ວນໃນພາສາເກົາຫຼີ ຄຳກິລິຍາຊ່ວຍມັນຈະຢູ່ຂ້າງຫຼັງ. ແລະ ຄວາມແຕກຕ່າງໃນຮູບແບບທີສອງ ກໍຄືການຜັນຄຳກິລິຍາ ແລະ ຄຳຄຸນນາມ, ຊຶ່ງມັນມີການຜັນສອງຮູບແບບໃຫຍ່ ແລະ ຄູລູກເປັດໄດ້ເຮັດຄລິບສອນຄ່ອນຂ້າງລະອຽດໄວ້. ຜູ້ໃດສົນໃຈຫົວຂໍ້ນີ້ໃຫ້ໄປເບິ່ງຄລິບການຜັນຄຳທີ່ໄດ້ປັກໝຸດໄວ້ເລີຍເດີ້. ຕໍ່ມາຄວາມແຕກຕ່າງໃນຂໍ້ທີສາມ, ໃນພາສາເກົາຫຼີຈະມີລະດັບໃນການນຳໃຊ້. ເພື່ອເລືອກນຳໃຊ້ໃຫ້ເໝາະສົມກັບຄູ່ສົນທະນາ ແລະ ສະຖານະການຕ່າງໆ. ຊຶ່ງໃນພາສາລາວບໍ່ມີການປ່ຽນຮູບ ແລະ ນຳໃຊ້ຄຳສັບທີ່ສຸພາບແທນ. ແຕ່ວ່າໃນພາສາເກົາຫຼີຈະມີທັງການປ່ຽນຮູບລົງທ້າຍປະໂຫຍກ ແລະ ປ່ຽນເປັນຄຳສັບທີ່ສຸພາບ. ຕົວຢ່າງຄຳວ່າກິນເນາະ 먹다 ເປັນຮາກສັບ. ຖ້າຢາກເວົ້າກັບຄົນທີ່ສະໜິດ ຫຼື ບໍ່ສຸພາບ ກໍຈະຜັນເປັນ 먹어 ແລະ ຖ້າສຸພາບເປັນກັນເອງຈະເປັນ 먹어요. ເຫັນວ່າ 먹어 ເປັນການຜັນຄຳໃນແບບທີໜຶ່ງທີ່ຄູລູກເປັດໄດ້ສອນໄວ້ໃນຄລິບການຜັນຄຳກິລິຍາ ແລະ ຄຳຄຸນນາມ. 요 ຈຶ່ງແມ່ນຄຳລົງທ້າຍປະໂຫຍກທີ່ມີຄວາມສຸພາບ ແລະ ເປັນກັນເອງ. ແຕ່ຖ້າຢາກໃຊ້ຄຳວ່າກິນໃຫ້ມີຄວາມໃຫ້ກຽດ ແລະ ສຸພາບຂຶ້ນ ກໍຈະໃຊ້ຄຳວ່າ 드시다 ແລະ ຜັນເວົ້າແບບຮູບແບບທີໜຶ່ງວ່າ 드셔요. ແລະ ຖ້າຈະເວົ້າແບບສຸພາບທີ່ສຸດ ຫຼື ເປັນທາງການ ຈະໃຊ້ຄຳວ່າ 드십니다. ຄຳລົງທ້າຍທີ່ມີ ㅂ ແລະ 니다 ຫຼື ㅅ니다 ຈະເປັນຄຳລົງທ້າຍປະໂຫຍກທີ່ສຸພາບທີ່ສຸດ ຫຼື ເປັນແບບທາງການ. ເຮົາຈະເຫັນວ່າມີທັງປ່ຽນຄຳສັບທີ່ສຸພາບຂຶ້ນ ແລະ ມີການຜັນຄຳ. ແຕ່ຖ້າບໍ່ມີການປ່ຽນຄຳສັບທີ່ສຸພາບຂຶ້ນ, ຕົວຢ່າງ 가다 ທີ່ວ່າແປວ່າໄປ, ເຮົາຈະຕື່ມ 으시 ຫຼື 시 ເຂົ້າໄປ ແລະ ຜັນເປັນແບບທີໜຶ່ງກໍຄື 가셔요 ຫຼື 가세요 ແລະ ເວົ້າໃນແບບສຸພາບທີ່ສຸດ ຫຼື ແບບທາງການຈະເປັນ 갑니다. ແລະ ລາຍລະອຽດການປ່ຽນໃນພາກສ່ວນນີ້ ຄູລູກເປັດຈະເຮັດຄລິບການສອນອີກຕ່າງຫາກເດີ້. ແລະ ຄວາມຕ່າງໃນຂໍ້ທີສີ່ກໍຄືມີຄຳຊີ້ຕຳແໜ່ງໃນປະໂຫຍກ, ຈະມີຄຳຊີ້ປະທານ, ຄຳກັບມາດ ແລະ ຄຳນາມຕ່າງໆ, ຊຶ່ງໃນພາສາລາວຂອງເຮົາບໍ່ມີ. ຕົວຢ່າງ ຂ້ອຍກິນຂະໜົມປັງ, ໃນພາສາເກົາຫຼີຈະເປັນ 저는 빵을 먹어요. 는 ຈະເປັນຕົວຊີ້ປະທານ, ຖ້າວ່າມີຕົວສະກົດຈະໃສ່ 은. ສ່ວນ 을 ແມ່ນຕົວຊີ້ກຳ ຫຼືວ່າຄຳປະກອບທີ່ເປັນຄຳນາມທີ່ຖືກກະທຳ ແລະ ຖ້າວ່າມີຕົວສະກົດຈະໃສ່ 를 ເຊິ່ງຄູລູກເປັດໄດ້ເຮັດຄລິບສອນໄວ້ແລ້ວເດີ້, ໄປຊອກເບິ່ງໄດ້. ສ່ວນ 요 ມັນຈະຊີ້ໃຫ້ເຫັນວ່າເປັນຄຳກິລິຍາ ແລະ ມັນຈະຢູ່ທ້າຍປະໂຫຍກ. ແລະ ຄວາມແຕກຕ່າງໃນຂໍ້ທີຫ້າແມ່ນມີການຜັນຮູບກາລະເວລາ, ການແມ່ນລືມ ນ ນົກເດີ້. ຊຶ່ງໃນພາສາລາວ ຖ້າຈະບອກວ່າເປັນອະດີດ, ປັດຈຸບັນ ຫຼື ອະນາຄົດ ພຽງແຕ່ໃຊ້ຄຳວ່າແລ້ວ ຫຼື ຈະ, ແຕ່ໃນພາສາເກົາຫຼີຈະປ່ຽນຕາມຮູບກາລະເວລາ. ແລະ ເຮົາມາເບິ່ງຕົວຢ່າງ 가다 ແປວ່າໄປເນາະ, ເປັນຮາກສັບ. ຖ້າວ່າເປັນຮູບອະດີດຈະເປັນ 갔어요, ຖ້າວ່າເປັນຮູບປັດຈຸບັນຈະເປັນ 가요 ແລະ ເມື່ອເປັນຮູບອະນາຄົດຈະເປັນ 갈 거예요. ແລະ ຄວາມຕ່າງໃນຂໍ້ທີຫົກ ມີກົດການອອກສຽງ. ຖ້າວ່າຢາກເວົ້າອອກສຽງຄືຄົນເກົາຫຼີ ຕ້ອງຝຶກ ແລະ ຮູ້ກົດການອອກສຽງເດີ້. ເຮົາມາເບິ່ງຕົວຢ່າງປະໂຫຍກ ຂ້ອຍກິນເຂົ້າ. ຖ້າວ່າເຮົາຟອງສຽງຕາມພະຍັນຊະນະ ແລະ ສະຫຼະທີ່ເຮົາຮຽນໃນເບື້ອງຕົ້ນ ຈະອ່ານອອກສຽງວ່າ 밥을 먹어요 ແມ່ນບໍ່? ແຕ່ວ່າກົດການອອກສຽງມັນຈະເປັນ 밥을 먹어요. ອີກຕົວຢ່າງ 듣고 ອ່ານເປັນ 듣고. ອັນນີ້ເປັນຕົວຢ່າງຄ່າວໆເນາະ, ສ່ວນລາຍລະອຽດແມ່ນຈະມີຄລິບສອນຕ່າງຫາກເຊັ່ນກັນເດີ້. ແລະ ຄວາມແຕກຕ່າງໃນຂໍ້ທີເຈັດແມ່ນຮູບການຂຽນ. ຮູບແບບການຂຽນໃນພາສາລາວຈະເລີ່ມຈາກນ້ອຍໄປຫາໃຫຍ່, ແຕ່ໃນພາສາເກົາຫຼີຈະເລີ່ມຈາກໃຫຍ່ໄປຫານ້ອຍ. ຕົວຢ່າງການຂຽນ ເຮືອນເລກທີ່, ຕໍ່ມາຈຶ່ງແມ່ນຊື່ຖະໜົນ, ບ້ານ, ເມືອງ, ແຂວງ ແລະ ປະເທດເນາະ. ສ່ວນພາສາເກົາຫຼີຈະກົງກັນຂ້າມ, ຈະເອົາຕົວທີ່ໃຫຍ່ກ່ອນໝູ່ ກໍຄືປະເທດ, ລຽນລົງມາໄປຫານ້ອຍ. ໃນພາສາລາວກໍຈະຂຽນວັນທີກ່ອນ ຈຶ່ງແມ່ນເດືອນປີ, ສ່ວນເກົາຫຼີຈະຂຽນປີກ່ອນ ແລ້ວເດືອນ ແລະ ຈຶ່ງແມ່ນວັນທີ. ແລະ ມາຮອດນີ້ກໍຈະຈົບຄລິບແລ້ວເນາະ, ເປັນແນວໃດທຸກຄົນ ເຂົ້າໃຈໄດ້ຢູ່ບໍ່? ແລະ ສຳລັບຜູ້ໃດທີ່ຕ້ອງການຮຽນພຽງໄລຍະສັ້ນເພື່ອທີ່ຈະໄປເຮັດວຽກຢູ່ເກົາຫຼີ, ແມ່ນບໍ່ຟ້າວຮຽນຈິງຈັງໃນພາກສ່ວນນີ້, ພຽງແຄ່ໃຫ້ຮູ້ວ່າມັນມີຂໍ້ແຕກຕ່າງຫຍັງແດ່. ຄູລູກເປັດຈະແນະນຳໃຫ້ແຕ່ຝຶກຈື່ຄຳສັບ ແລະ ຝຶກຟັງສຳນຽງພາສາເກົາຫຼີຫຼາຍໆ ໃຫ້ລຶ້ງຫູ ແລະ ຝຶກເວົ້າຕາມປະໂຫຍກພື້ນຖານ. ສ່ຳນີ້ກໍເກັ່ງຫຼາຍແລ້ວ. ແລະ ສຸດທ້າຍນີ້ຂໍເປັນກຳລັງໃຈໃຫ້ທຸກຄົນທີ່ເລີ່ມຮຽນພາສາເນາະ. ການຮຽນພາສາກໍຄືການຝຶກກິລາທີ່ມັນຕ້ອງໃຊ້ເວລາ ແລະ ການຝຶກຝົນສະໝ່ຳສະເໝີ.